Oh, did you go off already? No, no, no. No, no, no one up there. ເພິ່ນໄປກ່ອນຂ້ອຍ ແຕ່ເພິ່ນບໍ່ໄດ້ກິນ ຂ້ອຍໄປຕາມຫຼັງ ຂ້ອຍໄດ້ກິນ. ເພິ່ນບອກວ່າ ໃຫ້ເພິ່ນເຊື່ອຢູ່ວ່າມີນ້ຳບໍ່ ຂໍກິນກ່ອນ ກິນກ່ອນ ກິນກ່ອນຈັ່ງມາ. ເຈົ້າຊິງ ບໍ່ແມ່ນເຫຼືອແຕ່ຂອງນ້ອງຜູ້ດຽວຫວາ? ໄຟໄໝ້ເດີ ລົດດັບເພີງມາຮອດແລ້ວ. ໄຟໄໝ້ຢູ່ຊັ້ນ 2 ຕຶກທະນາຄານ ANZ ຕໍ່ໜ້າຕະຫຼາດເຊົ້າ. ລົດດັບເພີງມາຮອດແລ້ວ ຕອນນີ້ກຳລັງເຊັດອັບ ເພື່ອຈະເອົານ້ຳໄປສີດເນາະ. ປາກົດວ່າມີຄວັນອອກຈາກທາງນີ້ນຳເນາະ ແຕ່ຄວັນກໍມິດໄປລະ. ບໍ່ໄປໃກ້ຫຼາຍ ໂອ້ ອອກທາງນີ້ ອອກທາງນີ້ ມີຄວັນອອກທາງນີ້ ອອກທາງນີ້. ຕອນນີ້ນີ້ແມ່ນພະນັກງານອອກຈາກຕຶກເບິດແລ້ວເນາະ ພໍແຕ່ມີກິ່ນຄວັນ ລະບົບເຕືອນໄພກໍສົ່ງສັນຍານ. ຕຶກນີ້ເປັນຕຶກທີ່ຄ່ອນຂ້າງໄດ້ມາດຕະຖານ ອັນນີ້ຕາມທີ່ພະນັກງານເພິ່ນເລົ່າໃຫ້ຟັງວ່າ ເພິ່ນຈະມີການຊັກຊ້ອມຕະຫຼອດປະມານນີ້. ຕອນທີ່ດັງຫັ້ນກໍຄິດວ່າແມ່ນຊ້ອມເນາະ ຈົນກະທັ່ງມີຄວັນອອກມາ ຈຶ່ງພາກັນລົງມາ. ຄວັນກະອອກມາເລື້ອຍໆເນາະ. ທາງຜູ້ສື່ຂ່າວໄດ້ກິ່ນຂິວ ໜ້າຈະແມ່ນໄໝ້ ພວກຢາງພວກຫຍັງ. ສະບາຍດີ ພະນັກງານອອກຈາກຕຶກເບິດແລ້ວຫວາ? ຄວັນຍັງອອກມາເລື້ອຍໆເນາະ. ມັນເລີ່ມຈາກໄໝ້ຢູ່ໃສກ່ອນນະ? ຍັງກວດຢູ່. ຍັງກວດຢູ່ແມ່ນບໍ່? ໂອເຄ ທາງຜູ້ສື່ຂ່າວຊິໄດ້ປິດໄລຟ໌ກ່ອນເນາະ ໂຕນີ້ເພື່ອບໍ່ເປັນການລົບກວນທາງເຈົ້າໜ້າທີ່. ຂໍເປັນກຳລັງໃຈກັບທຸກຄົນເດີ້.